ໃນວັນທີ 15 ມິຖຸນາ 2026 ຢູ່ທີ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ໄດ້ຈັດຝຶກອົບຮົມຫຼັກສູດສະເພາະສ້າງພະນັກງານກໍ່ສ້າງຮາກຖານການເມືອງປະຈຳປີ 2026. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ນຳສະເໜີໃນຫົວຂໍ້ ເພີ່ມທະວີການນຳພາຊີ້ນຳຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ເຊິ່ງມີສີ່ເນື້ອໃນຄື ຄວາມເປັນມາ ແລະ ເຫດຜົນທີ່ພັກຕ້ອງເພີ່ມທະວີນຳພາຊີ້ນຳຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ບາງໝາກຜົນການນຳພາຊີ້ນຳຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ທິດທາງກໍ່ສ້າງຮາກຖານການເມືອງພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃນຕໍ່ໜ້າຂອງພັກ ແລະ ບາງເນື້ອໃນຕົ້ນຕໍໃນມະຕິ 097/ກມສພ ລົງວັນທີ 18 ກຸມພາ 2020 ເຊິ່ງຄວາມເປັນມາ ແລະ ເຫດຜົນຂອງພັກຕ້ອງເພີ່ມທະວີນຳພາຊີ້ນຳວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ຍ້ອນວ່າພັກລັດເຮົາຍາມໃດກໍຖືເອົາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ເປັນຍຸດທະສາດສຳຄັນ ແລະ ເປັນວຽກບຸລິມະສິດໃນການພັດທະນາເສດຖະກິດສັງຄົມຂອງປະເທດເຮົາໃນແຕ່ລະໄລຍະ ແລະ ໄດ້ຊີ້ນຳການຈັດຕັ້ງປະຕິບັດໂດຍສຸມທຶນຮອນເຂົ້າໃສ່ການພັດທະນາຢ່າງແທດເຖິງຕໍ່ເນື່ອງ. ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເປັນໜຶ່ງໃນນະໂຍບາຍຍຸດທະສາດຫຼັກຂອງພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງແນໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ໂດຍສະເພາະເຂດຫ່າງໄກສອກຫຼີກ, ແກ້ໄຂຄວາມທຸກຍາກດ້ານເສດຖະກິດ, ສັງຄົມ ແລະ ຮັບປະກັນສະບຽງອາຫານ. ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ມີທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານລົງກໍ່ສ້າງຮາກຖານການເມືອງອ້ອມຂ້າງນະຄອນຫຼວງວຽງຈັນ, ພະນັກງານຄູອາຈານໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍນັກສຶກສາທິດສະດີການເມືອງຂັ້ນກາງຮຸ່ນທີ 6 ເຂົ້າຮ່ວມ.